ະບາຍດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບພໍ້ກັນຄືເກົ່າເນາະ ທາງຊ່ອງສາວຫຼົງບ້ານນາເດີພີ່ນ້ອງ. ກັບບັນຍາກາດຍາມເຊົ້າໆເນາະ ຫາກະຕື່ນແຕ່ນອນ. ມື້ນີ້ກະຊິໄດ້ມາອັບເດດໄກ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ວ່າໄຂ່ຂາຍໄດ້ຫຼາຍສ່ຳໃດແລ້ວເນາະ. ກະທີ່ຈິງກະໄດ້ຫຼາຍຢູ່ດອກພີ່ນ້ອງ ແຕ່ກິນຊຸມື້ ມື້ລະສີ່ຫ້າໜ່ວຍເນາະ. ທາງຫຼັງເຮົາເປັນຄອກໄກ່ ອັນສ່ວນຕາໜ່າງອັນນີ້ກະເຮັດໃຫ້ເພິ່ນອອກມາຍ່າງຫຼິ້ນຫັ້ນແຫຼະພີ່ນ້ອງ. ເອົາຕາໜ່າງເຊືອກເອົາ ເພາະວ່າຕາໜ່າງເຫຼັກມັນແພງເນາະ ເຮົາກໍເລີຍບໍ່ມີງົບ ເຮົາກໍເລີຍເອົາແຄ່ຕາໜ່າງອັນນີ້. ສ່ວນປ່ອຍເພິ່ນອອກມາກະເຈາະໄມ້ທາງຂ້າງ ແລະ ປ່ອຍອອກມາກະບາງໂຕກໍອອກມານອກພີ້ ອອກມານອກແລ້ວກະເກັບໄຂ່ ເຮົາກະເກັບໄດ້ແຄ່ມື້ສອງໜ່ວຍສາມໜ່ວຍ ແບບມັນເສຍຫັ້ນນະພີ່ນ້ອງ. ບໍ່ຮູ້ວ່າຄົນຫຼືວ່າໝາເນາະເອົາໄປ ເພາະວ່າມັນອອກມານອກ ເຮົາພັດອອກ ຄົນພັດຢູ່ມານາ ບັດນີ້ຢູ່ມານາເຂົ້າມາແລ້ວກໍເຫັນໄກ່ຕາມເດີ່ນບ້ານ ເພິ່ນອອກມາ ບາງໂຕກໍອອກມາໄຂ່ຢູ່ຫຼັງຄອກພຸ້ນ. ມື້ນີ້ກໍຊິມາອັບເດດໃຫ້ເບິ່ງກ່ອນເນາະ ກໍຊິມາໃສ່ແກບເລີຍ ເພາະວ່າຝົນຕົກ ຊ່ວງນີ້ລະດູຝົນເນາະພີ່ນ້ອງ ຕົກຢູ່ຊຸມື້ ແຕ່ ຫຼືວ່າມື້ຄ່ອຍມື້ແຮງຫັ້ນແຫຼະ. ເມື່ອຄືນນີ້ແຮງອີ່ຫຼີອີ່ຫຼໍ ຜ້າແຕກຢູ່ຕ່ຳໆ ສັງກະສີກໍຮົ່ວເບິດເທິງ ປຽກບ່ອນນອນເນາະພີ່ນ້ອງ. ມື້ນີ້ຊິມາເອົາອັບເດດ ແລ້ວກໍເອົາແກບໃສ່ ເພາະວ່າຕັ້ງແຕ່ແລ້ວດຳນາ ເຮົາກໍຫາກໍວ່າງເນາະ ວັນກໍໄປເອົາຈົນມືດພຸ້ນແຫຼະ ສາມສອບ ກໍໃຫ້ເງິນເພິ່ນ 5000 ກີບພີ່ນ້ອງ 20 ບາດຫັ້ນແຫຼະ. ເດີພີ່ນ້ອງ ເພິ່ນຄືຢາກໄຂ່ແຫຼະເຊົ້າເນາະ. ເອົ້າ ລຸກແຫຼະ ຂ້ອຍມາຕ້ອງແລ້ວລຸກແຫຼະ. ກິນສະກິນສາຍເນາະ ເປື້ອນຂະໜາດເລີຍ. ອັນນີ້ຊິເປັນນ້ຳໃຫ້ເພິ່ນກິນເນາະ ເຮົາປະສົມອີ່ຫຍັງກໍເພິ່ນເວົ້າຫາ ບຳລຸງອາຫານນີ້ແຫຼະ ບຳລຸງໄຂ່ນີ້ແຫຼະພີ່ນ້ອງ. ໂຕໃຫຍ່ຂຶ້ນໄປລະດັບໜຶ່ງແລ້ວເດີພີ່ນ້ອງ ເລີ່ມໄຂ່ໝົດທຸກໂຕແລ້ວ ຫົກໂຕເນາະ. ເອົາແກບໃສ່ ເຂົ້າຢູ່ນີ້ໂລດໄດ໋. ຕົກໃຈເລີຍ. ຕົກໃຈເລີຍ ກະຖືກອີກ. ຢ່າອອກ ເຊັດ ເຊັດ ເກືອຢູ່ກະມາຕື່ນກັນເນາະ. ແປງຄອກອັນນີ້ບໍ່ຢາກໄດ້ບໍ່? ຈັກໜ່ອຍມັນແລ່ນຕຳຕາ. ສາມສອບນີ້ກໍພໍດີທົ່ວເນາະພີ່ນ້ອງ ແຕ່ກໍບໍ່ສູງ ມັນບໍ່ມີສອບໄປໃສ່ ກໍເລີຍເອົາແຄ່ສາມສອບ ໃນໃຈຢາກໄດ້ຫ້າສອບ. ໂອ້ຍ ອັນຕະລາຍ ປົກກະຕິ. ນເຂົ້າປີນາເນາະ ແຕ່ວ່າເປັນຈັ່ງໃດກໍໃຫ້ບອກກັນເນາະ ຜູ້ໃດບໍ່ໄດ້ຍິນເນາະ. ເພິ່ນຢ້ານພີ່ນ້ອງ ເອົາຂີ້ແກບມາໃສ່ໃຫ້ຕື່ມ ຕຳຂ້ອຍ ມັນຈະບໍ່ຕຳໜ້ອຍຕາ ເພິ່ນແຈ້ງການລົງມານີ້ ສັ່ນກໍໄດ້ຕາບອດ. ບາດນີ້ຕົວທີສອງຄືກັນກັບເງິນອັກຄີໄພເນາະ ແຕ່ເມື່ອກ່ອນເຮົາກໍເກັບແລ້ວເນາະ ເກືອຢູ່ຊຸມື້ກໍຕື່ນ ເຮົາຖືໄມ້ເຂົ້າມາແລ້ວເພິ່ນກິນ ແລ້ວ ວ່າແນວນັ້ນ ຄັນຍັງຄົງຄ້າງນຳໃຜເນາະ ນຳນາຍບ້ານບໍ ຫຼືນາຍເວນເນາະ ໃຫ້ເອົາຂຶ້ນມາໃຫ້ພະວັດທອນເດີເນາະ. ອອກໄປບັດນີ້ ໃຫ້ມັນເຂົ້າມາກິນ ສັ່ນມັນກໍຊິເຂົ້າຕອກ ໃຫ້ຂຶ້ນມາທາງພີ້ແດ່ເນາະ ຖາມເບິ່ງເງິນ ເບິ່ງຊິມາກິນຢູ່ເນາະ ປະກັນໄພ ອັກຄີໄພເນາະ ເມື່ອກ່ອນເຮົາເກັບແລ້ວເນາະ ແຕ່ວ່າເປັນຈັ່ງໃດກໍໃຫ້ມາທີ່ກ່ອນເນາະ ຢ່າເດີ ມາເພື່ອພະວັດທອນນີ້ແຫຼະ ເວົ້າແນວນັ້ນເສຍເນາະ. ລົງມາເລີຍ. ການເວົ້າ ການວ່າກໍມີແຕ່ສອງວຽກເນາະ ວຽກອັນທີໜຶ່ງຄືເງິນພາສີ ແປ້ງພອກໃຫ້ກໍຢ້ານ ຍັງບໍ່ໄດ້ເຫຼືອໄດ້ເສຍ ວຽກທີສອງແລ້ວກໍເງິນອັກຄີໄພເນາະ ເມື່ອກ່ອນເຮົາເກັບແລ້ວ ຍັງຄົງຄ້າງຢູ່ໃສເນາະ ຍັງຈະຕ້ອງການເນາະ ທາງພັກທາງລັດເພິ່ນເນາະ ແຕ່ວ່າຢາກໃຫ້ເຂົ້າອົກເຂົ້າໃຈນຳກັນ ລົງມາບໍ່ເບິດຊ້ຳ. ມື້ນີ້ແຫຼະກໍແຈ້ງການແນວເຮັດເນາະ ເພິ່ນຊິຂຶ້ນໄປຖອກມື້ນີ້ເນາະ ຈະເປັນຈັ່ງໃດກໍໃຫ້ມາທີ່ກ່ອນເດີ ແນວເຮັດຜ່ານເດີ. ພໍ່ບ້ານກໍຈັກເວົ້າອີ່ສັງ. ເທົ່ານັ້ນລະເນາະ. ມື້ນີ້ຕອນເຊົ້າເພິ່ນຍັງບໍ່ໄຂ່ພີ່ນ້ອງເອີຍ ບາມື້ໄຂ່ອີກແລ້ວ. ດຽວຊິພາຂຶ້ນໄປເບິ່ງໄຂ່ມັນຢູ່ເທິງເນາະ ທີ່ເຮົາໄດ້ເກັບໄວ້ແຫຼະ ວ່າມີສ່ຳໃດສ່ຳໃດ. ນີ້ຮະເປັນຕາໜ່າງຂອງເຮົາເດີພີ່ນ້ອງ ໄມ້ກໍໂຄໂລເຄເລເນາະ ມັນກໍຕ່ຳໆຢູ່ຫະ ບໍ່ໃຫ້ເພິ່ນບິນອອກໄດ້ຈັ່ງໃດ ເຮັດສ່ຳເຮັດໄດ້ແຫຼະເນາະພີ່ນ້ອງ ຂັງສ່ຳນີ້ແຫຼະ ໂຕໃດດື້ກໍບິນອອກ ບິນອອກ. ເຮັດພໍດີຕິດໃສ່ກໍໜໍ່ໄມ້ອອກມາເລີຍເນາະ. ຕອນນີ້ເຮົາກໍອັດແລ້ວ ເພາະວ່າມັນອອກຫຼາຍ ໄຂ່ຢູ່ນອກກໍຢ່າ. ບັດນີ້ກໍຊິໄດ້ມາອັບເດດໄຂ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໂອ້ ໂອ້ ບໍ່ມີບ່ອນໃສ່ ກໍເລີຍປະໃສ່ກະຕ່າເຜັດພີ່ນ້ອງ. ດຽວຊິນັບໃຫ້ເບິ່ງວ່າໄດ້ຈັກໜ່ວຍ ຈັກໜ່ວຍ. ໄຂ່ກໍຊິປະມານນີ້ແຫຼະພີ່ນ້ອງ. ບໍ່ມີເນາະ ໂຕອັນໃຫຍ່ໆຍາວໆຫະ ມັນຊິມີແບບໃຫຍ່ໆ ແລ້ວກໍຍາວໆ ແລະ ໄຂ່ແດງໃນໆ ມີສອງໜ່ວຍພີ່ນ້ອງ ກິນເບິດແລ້ວ. ສອງ ເກັບໃສ່ກະຕ່າ ມັນຊິແຕກເນາະ. ສາມ ສີ່ ຫ້າ ຫົກ ເກົ້າ ສິບ. ບາງໜ່ວຍເຮົາຂຶ້ນໄປ ເຮົາໄປເບິ່ງຍາມມື້ເຊົ້າຫະ ໄຂ່ແລ້ວກໍແຕກພີ່ນ້ອງເອີຍ. ອັນຕອນເຊົ້າຫະກໍໄດ້. ໂອ້ ໜ່ວຍນີ້ຊະມາຂີ້ລ້າຍ. ເວລາເຮົາໄປເກືອເນາະ ໄປເກືອແລ້ວເຮົາເຫັນແລ້ວເຮົາກໍຈັບມາເລີຍ ມືເຮົາມັນມີຮຳມີຫຍັງຢູ່ນະພີ່ນ້ອງ ມັນກໍເລີຍຕິດ ບໍ່ແມ່ນຂີ້ໄກ່ເດ້. ລືມນັບເລີຍ ສອງບໍ່? ເບິດ. ຕອນນີ້ກໍມີໄຂ່ຢູ່ ໂອ້ຍ ງ່ຽງບໍ່ໄດ້ພີ່ນ້ອງເອີຍ ມັນຢາກແຕກເນາະ. ຕອນນີ້ກໍມີໄຂ່ຢູ່ໃນກະຕ່າປະມານ 20 ໜ່ວຍພີ່ນ້ອງ. ແຈ້ງອີ່ຫຼີລໍ ກ້ອງກໍໄດ້. ກໍພໍດີສ່ຳໜ່ວຍເພິ່ນຂາຍໃນຕະຫຼາດເລີຍພີ່ນ້ອງ. ແຕ່ກ່ອນກໍຄິດວ່າເພິ່ນຊິບໍ່ໄຂ່ແລ້ວ ຖ້າກໍສະໝ້ອຍສະໝ້ອຍ ແລ້ວກໍເຮົາກໍໄປຫາເສີດໃນເນັດເນາະ ວ່າມີອີ່ຫຍັງຊ່ວຍມັນໄດ້ແດ່ ເຮົາກໍເຫັນແລ້ວເຮົາກໍໄປລອງຊື້ມາໃຊ້ ກໍໄດ້ຜົນໄດ໋ພີ່ນ້ອງ. ໄຂ່ເບິດທຸກໂຕບັດນີ້ ຖ້າແຕ່ບາງໂຕກໍບາງມື້ໄຂ່ ບາງໂຕກໍໄຂ່ຊຸມື້ເນາະ. ບາງມື້ເຮົາໄດ້ເກັບສີ່ຫ້າໜ່ວຍ ບາງມື້ເຮົາກໍໄດ້ເກັບສອງສາມໜ່ວຍ ໄກ່ເຮົາມັນບໍ່ຫຼາຍ. ກະຊິປະມານນີ້ແຫຼະ ໜ້າໄຂ່ເຮົາກະພີ່ນ້ອງ. ສຳລັບໄຂ່ເຮົາກະສ່ຳນັ້ນເນາະ ເພາະວ່າມື້ນະກະກິນທຸກມື້ພີ່ນ້ອງ ກິນມື້ລະສີ່ໜ່ວຍ ຫ້າໜ່ວຍແບບນີ້ຫັ້ນນະ. ຍາມມື້ເຊົ້າບໍ່ມີຫຍັງກິນແລ້ວກະທອດກິນ. ສ່ວນທີ່ເຮັດໃຫ້ມັນໄຂ່ກະໂຕນີ້ເນາະ ໄປຊື້ມາ ສັ່ງໃນອອນລາຍ ເພິ່ນວ່າ ຊັນໄວວິຕາມິນພລັສ 2 ວິຕາມິນບຳລຸງໄກ່ໄຂ່ ເປັດໄຂ່ ນົກກະທາໄຂ່ ພີ່ນ້ອງ. ລາຄາປະມານ 150,000 ຖ້າຕົກເປັນເງິນບາດກະ 300 ກວ່າ 300 400. ອັນນີ້ກະບໍ່ໄດ້ມີໃຜແນະນຳດອກພີ່ນ້ອງ ໄປເສີດ ເພາະວ່າລ້ຽງມັນບໍ່ໄຂ່ ແລ້ວກະ ອຸ້ຍ ຫຶນຫັ້ນນະ ຫຶນແລ້ວກະໄປລອງເບິ່ງ ເອົາໂຕນີ້ມາໃຊ້ກະພໍດີເນາະ. ຊິເບິດແລ້ວເດ້ນີ້ ເຫຼືອແຄ່ນີ້ ເຮົາໃຊ້ໄດ້ກະປະມານເດືອນປາຍເລີຍແຫຼະ. ເພິ່ນໃຫ້ກິນເຊົ້າແລງມື້ລະບ່ວງເນາະ ປະສົມໃສ່ນ້ຳ ຫຼືວ່າຫົວອາຫານ ເຫັນຜົນຄັກແນ່ໄດ໋ພີ່ນ້ອງ. ແຕ່ກະບໍ່ຮູ້ວ່າມັນເບິດແລ້ວ ເພິ່ນຍັງຊິໄຂ່ຫຼືບໍ່ເນາະ ເພາະວ່າອັນນີ້ກະແພງ ຫົວອາຫານກະແພງ ເຮົາກະຊິໄດ້ທະຍອຍເທື່ອລະຢ່າງຫັ້ນແຫຼະ. ບາງຄົນເພິ່ນກະຖາມວ່າ ຄືບໍ່ເອົາມາລ້ຽງອີກ ຄືບໍ່ຂະຫຍາຍອອກອີກ ແບບຊີ້ຫັ້ນນະພີ່ນ້ອງ. ຄືວ່າແຫຼະ ງົບເຮົາມັນກະບໍ່ມີເນາະ ອີກຢ່າງ ຫົວອາຫານກະ 500 ເທື່ອລະ 500 500 ປາດໂທ້ ໄປເອົາເງິນມາແຕ່ໃສ ໂອ້ຍ. ໄຂ່ໃນເພິ່ນຂາຍແຕະປະມານ 60 70 ພຸ້ນແຫຼະພີ່ນ້ອງ. ໃນບ້ານເຮົາເພິ່ນຂາຍໜ່ວຍລະ 3000 ກີບ ສອງໜ່ວຍ 5000 ສອງໜ່ວຍ 20 ບາດ 20 ບາດຫັ້ນແຫຼະພີ່ນ້ອງ. ສອງໜ່ວຍ 5000 ເລີ່ມຊິຂຶ້ນອີກແລ້ວແຫຼະ. ນີ້ກໍຍັງບໍ່ມີໃຜຮູ້ເນາະວ່າເຮືອນເຮົາມີໄຂ່ ເພິ່ນກໍຍັງບໍ່ທັນໄດ້ມາຊື້. ເຫັນສາວບິວວ່າໃຫ້ແດ່ມື້ນະສອງໜ່ວຍ ຂໍແລ້ວພັດບໍ່ມາເອົາ ຂໍກໍເລີຍບໍ່ໄດ້ເອົາໄປໃຫ້ເນາະ ມັນໄກ. ເພິ່ນຢາກໄດ້ໄປຕົ້ມໃຫ້ພໍ່ເຖົ້າກິນ ເພິ່ນກໍຍັງບໍ່ໄດ້ມາເອົາດອກ ຂໍໄວ້ກ່ອນ. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ກະສວຍແຫຼະ ກະຊິໄດ້ອອກໄປທຳງານຄືເກົ່າຫັ້ນແຫຼະ. ອາຊີບຫຼັກຂອງເຮົາກໍຄືລ້ຽງງົວເນາະ ຢ່າລ້ຽງງົວກໍກ່ຽວເຂົ້າ. ປີນີ້ເນາະ ບໍ່ໄດ້ປູກອ້ອຍເດີພີ່ນ້ອງ ບາງຄົນເພິ່ນຖາມເນາະ ປູກກະບໍ່ມີຜູ້ຊ່ວຍອີ່ພໍ່ ຮົ້ວມັນຍາວໂພດ. ປູກກະບໍ່ໄດ້ເນາະ ເບິດປີໄດ້ແຄ່ເງິນ 4-5 ລ້ານກີບ ແລ້ວກະປັນກັນສອງພູດ ໄດ້ແຄ່ພູດ 2 ລ້ານ 2 ລ້ານປາຍ ກະເມື່ອຍ ແລ້ວກະຢາໃຫ້ລາວຢາຊະ ລາວແຮ່ງເຈັບແອວຢູ່ ຍ່າງກະຊິບໍ່ເປັນແລ້ວ ເຈັບແອວ. ໄປແລ້ວເດີພີ່ນ້ອງ ສະບາຍດີ.